ສັດຈັດຫາງານທີ່ເຈົ້າວາງໃຈ ມາສະໝັກງານມື້ນີ້ໄດ້ງານເລີຍເດີທຸກຄົນ. ຜູ້ໃດທີ່ຢາກໄດ້ງານກໍຢ່າລືມເຂົ້າມາກອກໃບສະໝັກກັນເດີ. ມື້ນີ້ມີງານມາແນະນຳອີກແລ້ວເດີທຸກຄົນ. ງານທີໜຶ່ງນີ້ຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຈະລານ 82 ເນາະ. ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງເດີ. ອັນນີ້ເປັນງານໄປເຊົ້າເຢັນກັບ ແມ່ບ້ານອອບຟິດເນາະ. ເງິນເດືອນ 15,000 ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງເນາະ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ເພິ່ນມີວັນຢຸດໃຫ້ 4 ວັນເນາະຕໍ່ເດືອນ. ສ່ວນໜ້າງານທີສອງກໍຈະເປັນງານແມ່ບ້ານທົ່ວໄປ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ປາກເກັດ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງເນາະ. ຂໍຄົນທີ່ເຮັດກັບເຂົ້າໄດ້ ຫຼືວ່າເຮັດອາຫານໄທໄດ້ຫຼາກຫຼາຍຢ່າງ ກິນຢູ່ຟຣີກັບນາຍຈ້າງ. ເພິ່ນມີວັນຢຸດໃຫ້ 4 ວັນ ບໍ່ຢຸດ ໂອທີວັນລະ 500. ສ່ວນງານທີສາມກໍຈະເປັນງານແມ່ບ້ານທົ່ວໄປ ເງິນເດືອນ 12,000 ໝ່ອງເຮັດງານນີ້ແມ່ນຢູ່ຈັງຫວັດອ່າງທອງ ມີນາຍຈ້າງສີ່ຄົນ ມີແມວຫ້າໂຕເນາະ. ຂໍຄົນທີ່ບໍ່ຢ້ານແມວເດີ ເພາະວ່າຕ້ອງດູແລແມວນຳ. ທີ່ສຳຄັນຂໍຄົນທີ່ໄປຢູ່ອ່າງທອງກັບນາຍຈ້າງໄດ້ເນາະ. ໜ້າທີ່ຫຼັກກໍຄືທຳຄວາມສະອາດບ້ານ ຊັກຜ້າ ຣີດຜ້າ. ສ່ວນງານທີສີ່ຈະເປັນງານແມ່ບ້ານທົ່ວໄປ ອັນນີ້ເງິນເດືອນ 12,000 ໝ່ອງເຮັດງານນີ້ແມ່ນຢູ່ທຽນທະເລ ມີນາຍຈ້າງຫ້າຄົນ ມີໝາໜຶ່ງໂຕເນາະ. ໜ້າທີ່ທຳຄວາມສະອາດບ້ານ ຊັກຜ້າ ຣີດຜ້າ ກິນຢູ່ຟຣີກັບນາຍຈ້າງເລີຍ. ເພິ່ນມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນງານທີຫົກຈະເປັນງານແມ່ບ້ານໄປເຊົ້າເຢັນກັບເດີ. ອັນນີ້ເງິນເດືອນ 16,000 ໝ່ອງເຮັດງານນີ້ແມ່ນຢູ່ພັດທະນາການ 32 ມີນາຍຈ້າງສາມຄົນ ມີແມວສາມໂຕເນາະ. ເຂົ້າງານ 8 ໂມງ 00 ເລີກງານ 19 ໂມງ 00 ນາທີເດີ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 8 ເດືອນ ດູແລທຸກຢ່າງທີ່ກ່ຽວກັບນ້ອງເລີຍ. ແລະງານດູແລຜູ້ສູງອາຍຸ ອັນນີ້ເງິນເດືອນ 13,000 ເຖິງ 15,000 ໝ່ອງເຮັດງານນີ້ແມ່ນຢູ່ນວນຈັນ ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເພິ່ນຊ່ວຍເຫຼືອເຈົ້າຂອງໄດ້ ຕຽມອາຫານ ແລະກະໜ້າທີ່ຫຼັກກໍຄືທຳຄວາມສະອາດບ້ານ ຊັກຜ້າ ຣີດຜ້າເນາະ. ສ່ວນງານສຸດທ້າຍຈະເປັນແມ່ບ້ານພີ່ລ້ຽງນ້ອງກິນຢູ່ປະຈຳ ເງິນເດືອນນີ້ແມ່ນ 13,000 ເຖິງ 15,000 ເນາະ. ໝ່ອງເຮັດງານນີ້ແມ່ນຢູ່ງາມວົງວານ ມີນາຍຈ້າງຢູ່ຫ້າຄົນ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີເນາະ ດູແລທຸກຢ່າງໃນສ່ວນຂອງນ້ອງເລີຍ ແລະທຳງານບ້ານນຳເລັກນ້ອຍເນາະ. ສຳລັບໃຜທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ຢ່າລືມເຂົ້າມາກອກໃບສະໝັກໄດ້ເດີທຸກຄົນ ຢູ່ຈະລານຊອຍ 82 ເດີ. ສຳລັບມື້ນີ້ລາໄປກ່ອນເດີ ສະບາຍດີ.